ບໄຊດີແທ້ເນາະ ເວລາທີ່ວ່າເຈົ້າເທຣດເນາະ ພະຍາຍາມເນາະ ເບິ່ງຈາກກຣາຟຕົວຈິງກໍຈະໂອເຄເລີຍ ພະຍາຍາມເບິ່ງເນາະ. ນີ້ ເຫັນບໍ່? ເວລາເຮົາຫຍໍ້ກຣາຟ ຫຼືວ່າເຮົາກັບໄປເບິ່ງອະດີດເນາະ ໂດຍສະບາຍດີເດີ ເຂົ້າສຶກສານຳກັນຢູ່ທີ່ທອງຄຳເດີ. ຖືວ່າໃນຊ່ວງນີ້ກະກຳລັງເປັນກອບສັ້ນໃຫ້ເຮົາໄດ້ເຂົ້າເລີຍເນາະ ແລ້ວກໍການທຳກຳໄລກໍ ອັດຕາກໍສູງຢູ່ເນາະ ເຖິງແມ້ວ່າຈະບໍ່ໄດ້ຈັບຈັງຫວະ ຫຼືວ່າບໍ່ໄດ້ລໍຈັງຫວະກໍຕາມເນາະ ແຕ່ເຮົາກໍເຫັນວ່າໃນຊ່ວງນີ້ເນາະ ໃນກອບທີ່ເຮົາເຂົ້ານີ້ກໍເນັ້ນວ່າຊັດເຈນຢູ່ເນາະ. ສັງເກດໄດ້ແນວໃດເນາະ? ສັງເກດຕາມເບິ່ງເລີຍເນາະ ແລ້ວຂ້ອຍຈະຊີ້ແຈງໃຫ້. ດຽວສັງເກດຈາກເສັ້ນສີແດງກັບເສັ້ນສີຟ້ານີ້ເນາະ ສັງເກດຈາກເສັ້ນສີແດງ ຂໍໂທດເນາະ ສັງເກດຈາກເສັ້ນສີຟ້າແລ້ວກໍເສັ້ນສີແດງນີ້ ຄືໃນອອເດີໜ້າເນີ້ຍ ອອເດີຖັດໄປທີ່ວ່າຈະເກັບລອອອກບົນເນີ້ຍ ກໍຄືແຮງຂາຍຈະເລີ່ມລົງລະເນາະ. ຮູ້ໄດ້ຈັ່ງໃດເນາະ? ສັງເກດເບິ່ງເນາະ ເວລາທີ່ວ່າເຂົ້ານະພວກເຈົ້າເນາະ ຕິດຕາມເບິ່ງຕາມຖານຂອງຕະຫຼາດກໍໄດ້. ເວລາທີ່ຕະຫຼາດເນາະ ຂຶ້ນໄປເຖິງແຕະໂຊນທີ່ທຳການປິດໂຕ ຫຼືວ່າສື່ເຖິງການເຂົ້າຂາຍນະ ແນວໂນ້ມຫຼັກເນາະ ຫຼືວ່າແຮງຂາຍເນາະ ໃນອະນາຄົດຂ້າງໜ້ານະ ມັນຈະມາຕາມໆກັນເລີຍເນາະ. ຖາມວ່າເຕີມນ້ອຍເນີ້ຍ ຄວາມສ່ຽງຫຼາຍ ບັດເຕີມແບບຫຼາຍມີໂອກາດບໍ່ເນາະ? ໂຕນີ້ນີ້ມັນຂຶ້ນກັບເຮົາເດີເນາະ ມັນຂຶ້ນກັບເຮົາ. ເຖິງແມ້ວ່າເຈົ້າຈະມີຕົ້ນທຶນທີ່ສູງກໍຕາມເນາະ ແຕ່ວ່າຄືຕົວຢ່າງເນາະ ເຈົ້າມີງົບປະມານ 1000 ຫຼຽນເນາະ ເຈົ້າຢາກຈະເກັບຮອບລະ 10 ຫຼຽນ ແຕ່ວ່າເຈົ້າເນີ້ຍເອົາ 1000 ຫຼຽນນັ້ນນະມາບໍລິຫານທີລະໜຶ່ງອອເດີເນາະ ເອົາ 1 ຫຼຽນນັ້ນນະມາບໍລິຫານທີລະໜຶ່ງອອເດີເນາະ ທີ່ວ່າໃຫ້ເກັບຮອບໄປຮອດ 10 ຫຼຽນເນາະ. ຖາມວ່າໂອກາດທີ່ເຈົ້າຈະທຳກຳໄລນັ້ນນະ ມັນມີບໍ່ເນາະ? ຂ້ອຍ ມັນຕ່ຳໃດ໋. ເປັນຫຍັງເນາະ ຄືວ່າຕ່ຳ? ເພາະວ່າເວລາທີ່ເຈົ້າຈະສ້າງກຳໄລໄດ້ 10 ຫຼຽນນັ້ນນະ ເຈົ້າຕ້ອງອອກອອເດີຢູ່ທີ່ 10 ອອເດີ ທັງໆທີ່ເຈົ້າມີເງິນບັກຫຼາຍເລີຍເນາະ. ສະນັ້ນເນາະ ໃນການບໍລິຫານເນີ້ຍ ເຈົ້າຕ້ອງເບິ່ງວ່າໃນສ່ວນໃດເນາະ ທີ່ວ່າຄວາມສ່ຽງບໍ່ໄດ້ສູງເນາະ ຫຼືເຫັນວ່າຄວາມສ່ຽງເນີ້ຍເຜົາໆຢູ່ເນາະ ກະສາມາດລໍໃນກອບນັ້ນເຂົ້າ ແລ້ວກໍບໍລິຫານເງິນໃສ່ເນາະ ເວົ້າງ່າຍໆ. ຄືໃນສ່ວນນີ້ກໍເຊັ່ນກັນເນາະ ບວກກັບໃນຈັງຫວະນີ້ນີ້ ແຮງຂາຍກໍເລີ່ມລ່ວງລົງມາເນາະ. ໂອເຄ ເຂົ້າມາທີ່ທອງຄຳເດີ ເຂົ້າທີ່ທອງຄຳເນາະ. ດຽວກຽມໃນສ່ວນໜ້າເນາະ ຄືໃນສ່ວນນີ້ເນາະ ຄືເປົ້າຂອງເຮົາເນາະ ຄືຕົວຢ່າງວ່າ ຄືຂ້ອຍເນີ້ຍ ຂ້ອຍມີງົບ 500 ຫຼຽນເນາະ ແລະ ແຕ່ລະຄົນກໍມີງົບ 500 ຫຼຽນເນາະ ແລະ ຕ້ອງການກຳໄລຢູ່ທີ່ປະມານ 50 ຫຼຽນ ຕົວຢ່າງເນາະ. ທຸກຄົນລອງຄິດຕາມກັນໜ້ອຍໜຶ່ງ ຄືກໍລະນີທີ່ເຈົ້າອອກອອເດີທີລະ 1 ຫຼຽນຫາ 2 ຫຼຽນເນີ້ຍ ຢາກບໍ່ຢາກເນີ້ຍເນາະ ຖ້າວ່າທຽບໃສ່ກຳໄລ 50 ຫຼຽນເນີ້ຍ ເຈົ້າຕ້ອງອອກອອເດີບໍ່ຕ່ຳກວ່າ 20 ອອເດີ ແລ້ວໂອກາດທີ່ຈະທຳກຳໄລເນາະ ຫຼືວ່າໂອກາດທີ່ຈະວິນເຣດທັງ 20 ອອເດີ ຫຼືວ່າ 20 ປາຍອອເດີນັ້ນເປັນໄປໄດ້ບໍ່? ແນ່ນອນ ຄຳຕອບຂອງທຸກຄົນຈະຕອບຂ້ອຍວ່າໂຄດຍາກເນາະ ແລະ ຖ້າຈະດີກ່ອນບໍ່ເນາະ ຖ້າວ່າເຈົ້າມາເບິ່ງຈາກໂຊນຕະຫຼາດເນາະ ຫຼືວ່າເຈົ້າຈັບຈັງຫວະຕະຫຼາດລະເນາະ ເຈົ້າເຫັນວ່າຄວາມສ່ຽງເນີ້ຍຕ່ຳ ແລະ ເຈົ້າບໍລິຫານຢູ່ທີ່ ຄືຕົວຢ່າງເນາະ 500 ເນີ້ຍ ຕີເປັນ 100% ເນາະ ຖ້າທຽບໃສ່ເອົາມາຈັກປະມານ 30 ເນາະ ຫຼືວ່າເອົາມາປະມານ 10% ເນາະ ກໍຈະມີແຕ່ຢ່າງແຕ່ 50 ຫຼຽນເທົ່ານັ້ນເນາະ. 10% ນີ້ຍັງຍອມຮັບຄວາມສ່ຽງບໍ່ໄດ້ເລີຍເນາະ ຂອງຈຳນວນຕົ້ນທຶນ ເຈົ້າກໍແບ່ງມາຈັກ 30 ຫຼຽນກໍໄດ້ເນາະ ມາບໍລິຫານພຽງແຕ່ໜຶ່ງຫາສອງອອເດີນະ ບວກກັບເຈົ້າເຫັນວ່າ ໂອ້ ໃນສ່ວນຈັງຫວະຕະຫຼາດນະ ປັດຈຸບັນນີ້ນີ້ ໃນກອບນີ້ນີ້ ຄວາມສ່ຽງຕ່ຳໃດ໋ ເຈົ້າອາໄສໃນຈັງຫວະບໍລິຫານເງິນເຂົ້າໃນຊ່ວງນັ້ນນະ ໂອກາດທຳກຳໄລໄດ້ຫຼາຍກ່ອນທີ່ເຈົ້າບໍລິຫານໄປທີລະ 1 ຫຼຽນເນາະ. ເພາະວ່າຫຍັງເນາະ ໂຕນີ້ນະ ເບິ່ງຄືວ່າ ໂອ້ ໂຕນີ້ນະ ມັນອໍເດີໃຫຍ່ໂພດເນາະ ຂ້ອຍຍອມຮັບຄວາມສ່ຽງບໍ່ໄດ້ ແຕ່ວ່າທີລະ 1 ຫຼຽນເນີ້ຍ ຂ້ອຍຍອມຮັບຄວາມສ່ຽງໄດ້. ຖ້າເຈົ້າຕ້ອງການກຳໄລນະ ເຈົ້າເຮັດແບບນັ້ນນະ ໂອກາດຂາດທຶນສູງເລີຍໄດ໋. ເພາະຫຍັງເນາະ ເພາະວ່າເຈົ້າຈະຕ້ອງຢູ່ດົນກັບຕະຫຼາດ ແລະ ໂອກາດທີ່ເຈົ້າຈະວິນໂດຍລວມເນາະ ຫຼືວ່າອັດຕາຊະນະທີ່ຈະໃຫ້ເກັບກຳໄລໄດ້ຮອດ 50 ຫຼຽນ ຫຼື 30 ຫຼຽນນັ້ນນະ ມັນຈະຕ້ອງໃຊ້ເວລາດົນ ແລະ ຄູ່ແຂ່ງຂອງເຈົ້ານະ ເວລາທີ່ເຈົ້າກຳລັງຢູ່ດົນຫັ້ນນະ ມັນຈະມາແຊກລະຫວ່າງກາງ ແລະ ຈະເຮັດໃຫ້ເຈົ້າເນີ້ຍຂາດທຶນແດ່ ມີກຳໄລແດ່ ແຕ່ວ່າໂດຍພາບລວມເນາະ ເຈົ້າຈະຂາດທຶນຫຼາຍກ່ອນທີ່ເຈົ້າຈະມີກຳໄລ. ເບິ່ງຄືວ່າອາດຈະເສຍບໍ່ໄດ້ຫຼາຍເນາະ ແຕ່ຫາກສະສົມກັນຈຳນວນຫຼາຍໄດ໋ ຫຼາຍໆຄົນເນາະທີ່ພາດໃຫ້ກັບຕະຫຼາດເນາະ ຫຼືວ່າພາດໃຫ້ກັບຄູ່ແຂ່ງ ຄືໃຊ້ວິທີນີ້ເນາະ ຢາກໄດ້ກຳໄລຫຼາຍຢູ່ ແຕ່ວ່າການບໍລິຫານຂອງຕົນເອງ ພັດຢາກຈະ ຄັນເວົ້າງ່າຍໆເນາະ ອາໄສການຢູ່ດົນໃນຕະຫຼາດເນາະ. ເຊິ່ງເວລາທີ່ເຮົາບໍ່ສາມາດຈັດການຄວາມສ່ຽງໃຫ້ກັນກັບຕົວເອງໄດ້ນະ ຂ້ອຍບອກເລີຍເນາະ ມີ 500 ຫຼຽນກໍຈະໝົດ 500 ຫຼຽນເນາະ. ໂອເຄເນາະ ດຽວມາເບິ່ງວິທີການບໍລິຫານ ແລ້ວກໍເບິ່ງຈາກການຈັດການຄວາມສ່ຽງນຳກັນເນາະ. ເວລາທີ່ວ່າເຂົ້າທຸກຄົນເນາະ ພະຍາຍາມເນາະ ເນັ້ນແທ້ໆເນາະ ເບິ່ງຈາກໂຊນຫັ້ນ ຖ້າວ່າລາຄາເນີ້ຍຍັງຫຼິ້ນຢູ່ໃນຊ່ອງໂຊນເນາະ ຄືຕົວຢ່າງ ທຳການປິດຕົວລົງ ເຮົາກໍໄປລໍຂາຍ ຫຼືວ່າໄປຕັ້ງຂາຍຢູ່ໃນຊ່ອງນັ້ນເນາະ. ດຽວຈະເບິ່ງໃນລັກສະນະໜ້າເນາະ ມົວແຕ່ເວົ້າແດ່. ອາຈານ ນ້ອງຂໍຖາມແດ່. ໂດຍ. ນ້ອງຢາກຮູ້ວ່າ ແບບເບິ່ງຈັ່ງໃດ ແບບທີ່ມັນຊິເປັນແບບຈຸດພັກໂຕ ນ້ອງຍັງບໍ່ເຂົ້າໃຈ. ໂອເຄເນາະ ສັງເກດເບິ່ງຈາກການປິດໂຕຂອງກຣາຟເລີຍເນາະ. ສັງເກດເລີຍເນາະ ສັງເກດເບິ່ງແຕ່ຊ່ວງໂຊນນີ້ກໍໄດ້ ຕັ້ງແຕ່ນີ້ມາ ນີ້ມາ ນີ້ມາ ສັງເກດເນາະ. ໂຕນີ້ນີ້ເຮົາບໍ່ທັນແລ້ວເນາະ ເພາະວ່າເຮົາມົວແຕ່ອະທິບາຍເລື່ອງວິທີການບໍລິຫານເງິນແດ່ເນາະ. ສັງເກດເບິ່ງຈາກການຫັກໂຕຂອງກຣາຟນີ້ ຫຼືວ່າການປິດໂຕລົງຂອງກຣາຟນີ້ເນາະ. ທີ່ແທ່ງຊື້ເນີ້ຍ ພະຍາຍາມທີ່ຈະດັນລາຄາຂຶ້ນ ແຕ່ວ່າຂຶ້ນບໍ່ໄດ້ລະເນາະ ເປັນແທ່ງແດງເນີ້ຍ ຫຼືວ່າເປັນແທ່ງແຮງຂາຍນະ ປິດໂຕລົງມາລະເນາະ ຫຼືວ່າເປັນແທ່ງແດງ ຄ້າຍໆຄືໃນລັກສະນະນີ້ ໄປລໍເຂົ້າໂລດເນາະ ເຂົ້າຕາມໆກັນໂລດເນາະ. ສັງເກດເບິ່ງກໍໄດ້ເນາະ ຕັ້ງແຕ່ໃນຊ່ອງນີ້ ຊ່ອງນີ້ ແລະ ມາໃນປັດຈຸບັນທີ່ເຮົາມົວແຕ່ອະທິບາຍນີ້ເນາະ ກຣາຟກໍປິດໂຕລົງມາແລ້ວເດ. ຊ່ອງຊື້ກໍເຊັ່ນກັນເນາະ. ດຽວໄປປ່ຽນກຣາຟໃໝ່ກັນຊະເນາະ ອາດຈະໄດ້ລໍດົນແດ່. ຄືເບິ່ງໃນຊ່ອງນີ້ກໍໄດ້ເນາະ ແລະ ອີກສຳຄັນຢ່າງໜຶ່ງເນາະ ເວລາທີ່ເຮົາຢາກຈະໝັ້ນໃຈເນາະ ເຮົາກະເບິ່ງວ່າໃນຊ່ອງໂຊນນັ້ນນະ ມັນປິດໂຕຫຼາຍບໍ່ເນາະ ກໍຄືທີ່ເຮົາໄດ້ຊີ້ແຈງເມື່ອກີ້ນີ້ແຫຼະເນາະ. ແລ້ວກໍເບິ່ງເນາະ ໃນຊ່ອງນັ້ນນີ້ ຖ້າວ່າປິດໂຕຫຼາຍ ເຮົາກໍໝາຍກອບໄວ້ ແລ້ວກໍໄປລໍຂາຍໃນຊ່ອງນັ້ນ ກໍຄືເບິ່ງຈາກການຫັກໂຕຫັ້ນແຫຼະເນາະ. ຫຼືໃຫ້ເຂົ້າໃຈງ່າຍອີກລະດັບໜຶ່ງເນາະ ເອົາໂຕນີ້ມາຊ່ວຍ ເອົາເສັ້ນວີລາມາຊິນອານີ້ມາຊ່ວຍເນາະ ເບິ່ງວ່າລາຄາເນີ້ຍຂຶ້ນໄປເນີ້ຍ ຫຼິ້ນຢູ່ໃນໂຊນກຣາຟເນີ້ຍ ອະດີດຜ່ານມານີ້ຫັກໂຕຫຼາຍບໍ່ເນາະ. ຄືໃນໂຊນນີ້ນີ້ ຖ້າທຽບໃສ່ນີ້ສາມາດຂາຍໄດ້ເຖິງ 95 ພຸ້ນໄດ໋ນີ້. ດຽວຂາຍມາຮອບໜຶ່ງ ເອົາ ເປັນຫຍັງຄືວ່າຂາຍໄດ້ເນາະ? ເທົ່າທີ່ຂ້ອຍເບິ່ງຜ່ານຈາກເສັ້ນວິລລຽມເປີເຊັນອາເນາະ ສັງເກດເບິ່ງ ຕະຫຼາດເນີ້ຍ ພໍມັນຂຶ້ນມາຫາໃນຊັ້ນເກົ່າເນີ້ຍເນາະ ຕະຫຼາດເນີ້ຍຫັກໂຕລົງບັກຫຼາຍໆເລີຍ ຕັ້ງແຕ່ຊ່ວງເຊົ້ານີ້ມາ ສັງເກດເນາະ ພໍຂຶ້ນໄປຮອດໂຊນເກົ່າ ຕະຫຼາດເນີ້ຍຫັກໂຕລົງມາແບບເປັນຫຼັກເລີຍ ເວົ້າງ່າຍໆຊະ ຫຼືເວົ້າງ່າຍໆກໍຄື ໃນກໍລະນີນີ້ນະ ຖ້າທຽບໃສ່ການລົງທຶນເນາະ ມັນຈະມີຫຼາຍໆຄົນນະ ໄປລໍຈຸດ ຫຼືວ່າຕັ້ງຂາຍຢູ່ໃນຊ່ວງນັ້ນນະ ເປັນຈຳນວນຫຼາຍ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າເນາະ ເຮົາກະເບິ່ງຕາມໂຊນເລີຍ ຫຼືວ່າຕາມກອບເນາະ ທີ່ເຮົາເຫັນວ່າ ໂອ້ ເລີ່ມມີການເທຂາຍລະເນາະ ເພື່ອວ່າໃຫ້ໝັ້ນໃຈເນາະ ກະເບິ່ງຈາກການຫັກໂຕຂອງກຣາຟ ຫຼືວ່າຖ້າທຽບໃສ່ເນາະ ກະຄືເບິ່ງຈາກການປິດໂຕ ແລະ ຖ້າທຽບໃສ່ເປັນອິນດິເຄເຕີຕ່າງໆ ກະເບິ່ງຈາກການຫັກໂຕຂອງເສັ້ນຫັ້ນເນາະ ເວລາທີ່ເຂົ້າ. ຄືໃນຊ່ວງນີ້ກໍເຊັ່ນກັນເນາະ ຖາມວ່າໃນຈັງຫວະນີ້ນີ້ ຖາມວ່າຂາຍໄດ້ບໍ່ເນາະ ຄ່ອນຂ້າງຍາກໄດ໋ ຖ້າທຽບໃສ່ອໍເດີນີ້ ເພາະຫຍັງເນາະ ຖ້າທຽບໃສ່ໃນການທີ່ເຮົາເບິ່ງຜ່ານແນວໂນ້ມເນາະ ຜ່ານເສັ້ນວິລລຽມເປີເຊັນອາ ສັງເກດເນາະ ການຫັກໂຕຂຶ້ນຂອງກຣາຟເນີ້ຍມັນຈະຫຼາຍກ່ອນ ມີຫັກໂຕລົງບໍ່? ມີຢູ່ ແຕ່ກໍຫັກໂຕຂຶ້ນເນີ້ຍກໍຫຼາຍກ່ອນເນາະ ຕັ້ງແຕ່ໃນຊ່ວງນີ້ມາ ເຫັນບໍ່? ສະນັ້ນເນາະ ເວລາທີ່ວ່າເຮົາເຂົ້າເນີ້ຍ ພະຍາຍາມເນາະ ອາໄສເບິ່ງຈາກການຫັກໂຕຂອງກຣາຟຫັ້ນເນາະ ຖ້າທຽບໃສ່ແບບເບິ່ງກຣາຟໂຕຈິງເນີ້ຍ ຍິ່ງລະອຽດເລີຍເນາະ ສັງເກດໂລດເນາະ ຄືໃນຊ່ວງນີ້ ດຽວຈະໃຫ້ເບິ່ງເນາະ ກ່ອນທີ່ວ່າຈະໄປວິເຄາະອີກ ດຽວເບິ່ງໃນຊ່ວງນີ້ເນາະ ໃນຊ່ວງນີ້ນີ້ຫັກໂຕຂຶ້ນໄດ໋ນີ້ ປິດໂຕຂຶ້ນເນາະ ແລະ ເບິ່ງຈາກອະດີດກໍໄດ້ເນາະ. ໂອ້ ບໍ່ຕ້ອງອອກທຸກໄມ້ເດີພວກເຈົ້າ ເວລາເຂົ້າເທຣດນະ ຄືໂດຍສະເພາະທີ່ ເຫັນບໍ່ ໃນຊ່ວງນີ້ນະ ມັນກໍຈະມີທັງຫັກໂຕ ມີທັງຫັກໂຕຂຶ້ນແດ່ ຫັກໂຕລົງແດ່ເນາະ ແຕ່ວ່າໂດຍພາບລວມນະ ເຫັນບໍ່ ມັນຈະຫັກໂຕຂຶ້ນເນີ້ຍຫຼາຍກ່ອນ. ສະນັ້ນເນາະ ເວລາທີ່ເຮົາເຂົ້ານະພວກເຈົ້າ ພະຍາຍາມເນາະ ຕິດຕາມເບິ່ງຈາກກຣາຟເນາະ ເບິ່ງຈາກໂຊນເນາະ ແຕ່ວ່າຄືໃນກໍລະນີນີ້ນີ້ ຖ້າວ່າມັນມີທັງຫັກໂຕຂຶ້ນ ແລ້ວກໍຫັກໂຕລົງເນາະ ທີ່ສື່ເຖິງທັງເຂົ້າຊື້ເຂົ້າຂາຍເນີ້ຍ ເຈົ້າກໍຊະລໍໄວ້ກ່ອນກໍໄດ້ເນາະ ເພາະວ່າໂອກາດເນາະ ທີ່ເຮົາຈະຖືກກົດດັນລາຄາ ມັນກໍຈະມີຢູ່ເນາະ ຄືທີ່ຂ້ອຍໄດ້ຍົກຕົວຢ່າງການເຂົ້າຊື້ເຂົ້າຂາຍທອງຄຳ ທີ່ແບບ ໄປຊື້ໜ້າຮ້ານຫັ້ນແຫຼະເນາະ ໃຫ້ກັບທຸກຄົນໄດ້ຟັງຜ່ານໆມາຫັ້ນນະ ກໍຈະເປັນແບບນັ້ນເນາະ. ຖ້າວ່າມັນໃກ້ກັນຫຼາຍ ແນວໂນ້ມຕະຫຼາດທີ່ຈະຂຶ້ນຢ່າງຊັດເຈນ ມັນກໍຈະຍັງບໍ່ທັນໄດ້ມີ ແຕ່ວ່າວິນເຣດມັນຈະສູງເນາະ. ຖ້າວ່າເຈົ້າເຂົ້າຕາມ ຄືຕົວຢ່າງເນາະ ຖ້າວ່າກຣາຟຫັກໂຕຂຶ້ນຫຼາຍກ່ອນ ເປີເຊັນຊື້ມັນຈະສູງກ່ອນຢູ່ແລ້ວ. ແຕ່ໃນຂະນະທີ່ເຮົາໃຊ້ທາມເຟຣມເນາະ ຄືຕົວຢ່າງ 10 ນາທີເບາະ ຫຼືວ່າພາຍໃນ 5 ນາທີເບາະ ຫຼືວ່າຄືໃນ 1 ນາທີທີ່ເຮົາໃຊ້ກັນນີ້ເນາະ ຄືບາງຄັ້ງເນີ້ຍ ເວລາທີ່ລາຄາມັນໃກ້ກັນຫຼາຍເນາະ ບາງທີຂາຍຈັງຫວະນັ້ນອາດຈະຫຼາຍກ່ອນ ມັນກໍອາດຈະດັນກຣາຟເຮົາລົງມາເນາະ. ແຕ່ວ່າເພື່ອຄວາມແມ່ນຢຳວ່າຊັ້ນຊະເນາະ ເຮົາກໍເບິ່ງວ່າ ຖ້າວ່າມັນມີແຕ່ຈຸດຫັກໂຕຂຶ້ນເນາະ ກໍໝາຍກອບໄວ້ ແລ້ວກໍໄປລໍເຂົ້າໃນຊ່ວງນັ້ນ. ໂດຍສະເພາະໃນຈຸດທີ່ລາຄາມັນລົງມາຕ່ຳຫຼາຍເນາະ ລົງມາຕ່ຳຫຼາຍເນີ້ຍ ແລ້ວກໍບວກກັບຫັກໂຕຂຶ້ນເນີ້ຍ ໂອ້ ກິນງາມເລີຍເນາະ ໃຜທີ່ລໍໄດ້ຫັ້ນນະ. ແຕ່ສ່ວນຫຼາຍຕະຫຼາດແບບນີ້ຈະມັກເຈີຢູ່ໃນສ່ວນຂອງຮອບດຶກເນາະ ໃຜທີ່ວ່າລໍໄດ້ນີ້ກິນຂາດເລີຍ. ເນັ້ນເຂົ້າທີລະໜຶ່ງຫາສອງອໍເດີເນາະ ບວກກັບບໍລິຫານເງິນໃສ່ ຄືຕົວຢ່າງ ໂອ້ຍ 200,000 ນີ້ ຂ້ອຍຢູ່ເດືອນໜຶ່ງກະຢູ່ບໍ່ໄດ້ດອກເນາະ ຢ່າງໜ້ອຍກະຢູ່ໄດ້ມື້ໜຶ່ງ 10 ຫຼຽນ ບໍລິຫານໄປໂລດເນາະ. ມັນຄືໂອກາດຂອງເຮົາລະ ແຕ່ຖ້າວ່າເຮົາຍອມເງິນນີ້ ຢ່າງວ່າຍາກຢູ່ເນາະ ແຕ່ກໍເນັ້ນເອົາເນາະ. ອັນນີ້ຄືເວົ້າເຖິງໃນການຈັດການຄວາມສ່ຽງເນາະ ໃຫ້ກັນກັບຕົນເອງເນາະ. ຖ້າຢາກໄດ້ກຳໄລຫຼາຍ ເຮົາກໍເນັ້ນເອົາຫັ້ນແຫຼະເນາະ ແລ້ວກໍບໍລິຫານໃສ່ເນາະ. ຄືຂ້ອຍຈະໃຊ້ວິທີນີ້ໄດ້ ຍອມຮັບເລີຍວ່າເປັນຄົນໜຶ່ງທີ່ວ່າບໍ່ໄດ້ເທຣດເກັ່ງເນາະ ແຕ່ວ່າຈະເນັ້ນເບິ່ງຈາກໂຊນຂອງຕະຫຼາດ ໃນສ່ວນໂຊນໃດທີ່ເຫັນວ່າຄວາມສ່ຽງຕ່ຳເນາະ ຫຼືຄືຕົວຢ່າງວ່າຂ້ອຍຈະເຂົ້າຊື້ເນີ້ຍ ໃນໂຊນນັ້ນນີ້ ຄືຕົວຢ່າງເນາະ ໃນຈັງຫວະນີ້ ແຕ່ວ່າມັນຂຶ້ນໄປກ່ອນລະ ໃນຈັງຫວະນີ້ນີ້ ຂ້ອຍເຫັນວ່າກອບຊື້ເນີ້ຍຫຼາຍເນາະ ກຣາຟເນີ້ຍປິດໂຕຂຶ້ນເປັນຫຼັກ ຂ້ອຍກໍຈະມາໝາຍໃນກອບນີ້ ຂ້ອຍກໍມາໝາຍໃນກອບນີ້ ແລ້ວຂ້ອຍກໍຈະບໍລິຫານເງິນໃສ່ໃນກອບນີ້. ຖ້າວ່າມັນບໍ່ຫຼາຍ ຂ້ອຍກໍຈະບໍ່ເຂົ້າເນາະ ເພາະວ່າໃນການລົງທຶນນະທຸກຄົນເນາະ ເວລາທີ່ຫຼາຍໆຄົນໃຫ້ຄວາມສົນໃຈ ຫຼືວ່າຊື້ເປັນຈຳນວນຫຼາຍ ລາຄາມັນຈະພຸ່ງຂຶ້ນເດ້. ຄືໃນສ່ວນນີ້ນີ້ ອັນນີ້ກໍໄດ້ 95 ໄດ້ນີ້ນະ. ເອົ້າ ຄືວ່າຟ້າວດັນຂຶ້ນກ່ອນແທ້. ມາຕັນບໍ່? ໂອເຄເນາະ ຄືໃນສ່ວນນີ້ນີ້ໄດ້ເຖິງ 95 ໄດ້ນີ້. ເອົາ ເປັນຫຍັງເນາະ ຄືວ່າໄດ້ເຖິງ 95 ເນາະ. ຂ້ອຍຈັດຊື້ໄປແລ້ວເດີ ໃຜທີ່ຢາກຊື້ຕາມກະຍອມຮັບພຽງແຕ່ຄວາມສ່ຽງ 5% ເນາະ. ຄືໃນຊ່ວງນີ້ນີ້ເປັນຫຍັງເນາະ ມັນຄືວ່າໄດ້ເຖິງ 95 ເນາະ. ຄືໃນຈັງຫວະນີ້ນີ້ ຖ້າທຽບໃສ່ໃນກອບເນາະ ກໍຄືຕະຫຼາດເນີ້ຍຍັງເຂົ້າແບບອາໄສຊ່ວງສັ້ນຢູ່ເນາະ. ຖ້າທຽບໃສ່ທອງຄຳກະລາຄາ 45 ເນາະ ຖ້າເຈົ້າໄປກຽມລໍຂາຍ 47 ເຈົ້າກໍກຳໄລບາດລະ 2 ລ້ານເນາະ. ຖ້າວ່າເຈົ້າຊື້ 10 ບາດ ກຳໄລ 20 ລ້ານຊີ້ນະ. ແຕ່ວ່າໂອກາດທີ່ຈະຂຶ້ນເນີ້ຍ ມັນກະມີທາງຈໍ້ໆກັນແດ່ເນາະ. ຖ້າວ່າຍອມຮັບຄວາມສ່ຽງເນາະ ພາຍໃນທີ່ວ່າເຂົ້າຊ່ວງສັ້ນ ມັນກໍເຂົ້າໄປເລີຍ ໂອກາດທຳກຳໄລມັນກໍສູງຊີ້ນະ. ມັນກໍເປັນແບບນັ້ນເນາະ. ແຕ່ວ່າທັງນີ້ທັງນັ້ນເນາະ ຄືເຮົາວິເຄາະໃນສ່ວນຂອງລາຄາເນາະ ຫຼືວ່າເຮົາວິເຄາະແບບຟິວເຈີເນາະ. ຖ້າວ່າມັນບໍ່ຈຳຖານເນາະ ເຮົາຍັງບໍ່ເຫັນຖານລາຄາຊັດເຈນເນາະ ຫຼືວ່າເມັດເງິນຊັດເຈນເນາະ ເຮົາກໍຊະລໍໄວ້ກ່ອນ. ກໍຄືແບບ ຖ້າວ່າຍອມຮັບຄວາມສ່ຽງບໍ່ໄດ້ວ່າຊັ້ນຊະເນາະ ເຮົາກໍເນັ້ນເອົາຊີ້ນະ. ຄືເມື່ອກີ້ນີ້ກໍເປັນຫຍັງເນາະ ມັນຄືວ່າດັນລາຄາຂຶ້ນ ຖ້າວ່າມັນຈຳນີ້ ມັນຈະດີຫຼາຍເລີຍນີ້ ສັງເກດເນາະ. ພໍມັນຕ່ຳຖານນະພວກເຈົ້ານີ້ ເຫັນບໍ່? ສັງເກດເບິ່ງແຕ່ລະໄສ້ທຽນກໍໄດ້ເນາະ ມັນຈະດັນຂຶ້ນກ່ອນ. ແຕ່ຖ້າມັນປິດຕັນນີ້ ອໍເດີເມື່ອກີ້ນີ້ເຮົາບໍ່ຖືກກົດດັນລາຄາຊ້ຳນີ້ ກິນງາມໄປເລີຍ. ດຽວເຮົາຈະລໍອີກຈັງຫວະໜຶ່ງກ່ອນເນາະ ເພາະວ່າໃນກອບນີ້ນີ້ຍັງອັດຕາວິນເຣດໃຫ້ເຮົາສູງຢູ່. ຢ້ຳເລີຍເນາະ ໃຜທີ່ວ່າຢາກອັດຕາວິນເຣດທີ່ສູງໄປກວ່ານີ້ເນາະ ກໍຄື ໂອ້ຍ ໃນກອບແບບນີ້ນີ້ໄດ້ເຖິງ 95 ລະ ແຕ່ຂ້ອຍນະຢາກໄດ້ຢູ່ທີ່ 98 ອັບເລີຍ. ເຈົ້າມາເບິ່ງໂລດເນາະ ຖ້າວ່າໃນຊ່ວງໃດທີ່ວ່າມີແຕ່ໂຊນຊື້ເປັນຫຼັກເນາະ ເຈົ້າກຽມໄປລໍຊື້ໃນຊ່ວງນັ້ນໂລດເນາະ. ແຕ່ວ່າຄືໃນຊ່ວງນີ້ນີ້ເປັນຫຍັງເນາະ ມັນຈຶ່ງວ່າຍັງແຮງຂາຍດັນລົງມາຢູ່. ສັງເກດເນາະ ຄືທີ່ຂ້ອຍວ່າກອບມັນຢາກຈະໃກ້ກັນເນາະ. ຖ້າວ່າເຈົ້າແບບໃນການຫຼິ້ນຊ່ວງສັ້ນເຈົ້າບໍ່ຖະໜັດ ເຈົ້າກໍເພີ່ມເວລາຂຶ້ນເນາະ ກໍຄືວ່າເຈົ້າກໍເບິ່ງຈາກກອບກວ້າງໆຂຶ້ນເນາະ ຫຼືວ່າເພີ່ມທາມເຟຣມຂຶ້ນເນາະ ແລ້ວກໍເງິນເຈົ້າຕ້ອງໜາໜ້ອຍໜຶ່ງໄດ໋ເນາະ. ບໍ່ຊັ້ນນີ້ ຖ້າວ່າເຈົ້າຢູ່ດົນຫັ້ນນະ ເງິນເຈົ້າໜ້ອຍນະ ພອດເຈົ້າກໍລາກຄືເກົ່າເນາະ. ແຕ່ຖ້າວ່າເຈົ້າຢາກເກັບຄືຂ້ອຍແບບນີ້ເນາະ ເກັບໄປທີລະ 50 ຫຼຽນບໍເນາະ ຫຼືວ່າ ໂອ້ຍ ທີລະ 30 ຫຼຽນ ຫຼືວ່າທີລະ 100 ຫຼຽນເນາະ ເຮົາກໍມາເນັ້ນຈັງຫວະນີ້ ຄວາມສ່ຽງມັນຈະຕ່ຳກ່ອນ. ດຽວປ່ຽນກຣາຟກ່ອນເນາະ ອາດຈະໄດ້ລໍດົນຢູ່. ດຽວມາເຂົ້າອີທີຣຽມນີ້ເນາະ. ນີ້ເຫັນບໍ່ ກຳລັງຈະເປັນກອບຢູ່ເນາະ ໃນຊ່ວງນີ້. ແຕ່ວ່າໃນຊ່ວງນີ້ກໍຍັງບໍ່ທັນໄດ້ແຂງແຮງປານໃດເນາະ, ແຕ່ໃຜທີ່ຢາກໃຫ້ມັນແບບຊົວກວ່ານີ້ ກໍລໍໃຫ້ມັນກໍ່ເປັນສາມຖານກ່ອນກໍໄດ້ເນາະ ຫຼືວ່າລໍໃຫ້ມັນມາແຕະໃນຝັ່ງນີ້ເນາະ. ຖ້າທຽບໃສ່ເບິ່ງຜ່ານເສັ້ນວິລຽມເປີເຊັນ R ຄືໃນຊ່ວງນີ້ເນາະ. ລົງມາກ່ອນລະບາດນີ້. ແມ່ນເນາະ ສຳລັບໂມງເຂົ້າເທຣດ ແມ່ນໆ ຂ້ອຍຈະໂມງນີ້ປະຈຳເລີຍເນາະ. ດຽວເຮົາຈະລໍອໍເດີໜ້າເນາະ ເພາະວ່າເມື່ອກີ້ນີ້ເຮົາຖືກກົດດັນລາຄາໄປລະ ສະນັ້ນເຮົາຕ້ອງໄດ້ລໍໜ້ອຍໜຶ່ງ ບໍ່ຊັ້ນນີ້ເຮົາຈະຖືກກົດດັນລາຄາເນາະ ເພາະວ່າຄວາມສ່ຽງ 5% ມັນກະຍັງໂອກາດຢູ່ເດ້ພວກເຈົ້າ. ເພາະຫຍັງເນາະ ຄືໃນໂຕນີ້ເນາະ ທີ່ຂ້ອຍຢາກຈະຊີ້ແຈງໃຫ້ກໍຄື ໃນການທີ່ເຮົາເຂົ້າລົງທຶນຫັ້ນນະ ເຮົາບໍ່ຮູ້ວ່າມັນມີໃຜແດ່ເນາະ ທີ່ວ່າເຂົ້າມາລົງທຶນໃນຊ່ວງໂມງນັ້ນກັບເຮົາ ຄ້າຍໆຄືກັນກັບໄປຊື້ຄຳໜ້າຮ້ານຫັ້ນແຫຼະ ລູກຄ້າມັນກໍຈະມີຫຼາກຫຼາຍຄົນຊີ້ນະເນາະ ບາງຄົນກໍເຂົ້າໄປຊື້ແດ່ ບາງຄົນກໍເຂົ້າໄປຂາຍແດ່ ແຕ່ໂດຍພາບລວມພາຍໃນມື້ນັ້ນ ບັງເອີນວ່າລູກຄ້ານີ້ຂາຍຫຼາຍກ່ອນຊີ້ນະ ລາຄາມັນກໍຈະລ່ວງ. ແຕ່ວ່າໂຕນັ້ນມັນຈະເປັນແບບສະປອດເນາະ ແບບເຮົາເກັບແລ້ວ ແຕ່ວ່າເຮົາລົງທຶນໃນລາຄາ ເຮົາກໍໄປຕິດຕາມແບບນັ້ນຊື່ໆເນາະ. ໃນສ່ວນໃດຄົນຂາຍຫຼາຍ ເຮົາກໍໄປລໍໄປຊີ້ນະເນາະ ຫຼືວ່າລາຄາໃດຂາຍຫຼາຍເນາະ ເຮົາທຽບໃສ່ກະເບິ່ງຈາກການຫັກໂຕຂອງກຣາຟຫັ້ນເນາະ. ຄືໃນຊ່ວງນີ້ບາດນີ້ ໃນຊ່ວງນີ້ນີ້ສາມາດຊື້ໄດ້ເຖິງ 90 ອັບເລີຍເນາະ ບວກກັບແຮງຊື້ເລີ່ມດັນຂຶ້ນ ແລ້ວກໍບວກກັບຫຼິ້ນກອບສັ້ນເນາະ ກໍຖືວ່າສາມາດຊື້ໄດ້ເຖິງ 90 ເລີຍ. ໜ້າຈະບໍ່ທັນແລ້ວເນາະ ດຽວກຽມອໍເດີໜ້າຊະ. ເອົາ ເປັນຫຍັງຄືວ່າສາມາດຊື້ໄດ້ເຖິງ 90 ຖ້າວ່າຢາກເຂົ້າຊ່ວງສັ້ນເນາະ ນີ້ສັງເກດເນາະ. ແຕ່ວ່າໃນກອບແບບນີ້ນີ້ ຄືຂ້ອຍຢາກຈະຊີ້ແຈງໃຫ້ໜ້ອຍໜຶ່ງເດີ ເວລາເຮົາວິເຄາະນະ ມັນຕາມເກນເຮົາຢູ່ແລ້ວເນາະ ແຕ່ວ່າບາງທີເຮົາເຂົ້າຊ່ວງສັ້ນຫັ້ນນະ ເຮົາເຫັນຢູ່ແລ້ວວ່າ ໂອ້ ຊ່ວງນີ້ນີ້ ການເຂົ້າເນີ້ຍມີທັງຈຸດຊື້ຈຸດຂາຍເນາະ ມີທັງແຮງຊື້ແຮງຂາຍນີ້ເຂົ້າມາແຊກໄດ້ນີ້ ຖ້າຍອມຮັບຄວາມສ່ຽງບໍ່ໄດ້ ບໍ່ແນະນຳໃຫ້ເຂົ້າເນາະ. ແຕ່ຖ້າວ່າຍອມຮັບຄວາມສ່ຽງໄດ້ແບບວ່າ 5% 10% ເນາະ ກໍຄືເຈົ້າຕາມໂຊນໄປເລີຍ ເວລາທີ່ວ່າມັນກອບສັ້ນແບບນີ້ເນາະ ເຂົ້າຕາມມັນໄປໂລດເນາະ. ດຽວມາເບິ່ງໃນຈັງຫວະນີ້ເນາະ ຖ້າວ່າແຮງຂາຍດັນລາຄາມານີ້ ກໍຄືຊື້ໄດ້ເລີຍເນາະ 95 ອັບພຸ້ນແຫຼະ ຖ້າວ່າມັນຈຳນີ້. ແຕ່ຖ້າວ່າຂຶ້ນມາຊ່ວງນີ້ນີ້ ຊື້ໄດ້ບໍ່? ບໍ່ໄດ້ໃດເນາະ ຢ່າຟ້າວຊື້ເດີ ບໍ່ໄດ້ກໍ ເປີເຊັນຂາຍຈະສູງກ່ອນເນາະ ໃນຈັງຫວະນີ້. ຕິດຕາມເບິ່ງຕາມໂຊນໂລດເນາະ ເປີເຊັນຂາຍມັນຈະສູງກ່ອນ. ດຽວຈະໃຫ້ເບິ່ງກ່ອນຊະເນາະ. ແຕ່ຖາມວ່າມີໂອກາດທີ່ຖືກກົດດັນລາຄາບໍ່? ມີຢູ່ເນາະ ແຕ່ວ່າວິນເຣດທາງຟາກຂາຍເນີ້ຍຈະໄດ້ເຖິງ 80 ເລີຍ. ເປັນຫຍັງເນາະ ຈຶ່ງວ່າເປີເຊັນຂາຍມັນຄືສູງແທ້? ສັງເກດເບິ່ງແຕ່ກອບໃກ້ກັນນີ້ເນາະ ນີ້ ເຫັນບໍ່? ບໍລິເວນໃກ້ໆກັນນີ້ນະ ມັນຈະໂຊນຂາຍເນີ້ຍຫຼາຍກ່ອນເລີຍ. ເບິ່ງຈາກການປິດໂຕລົງຂອງກຣາຟເນາະ ເບິ່ງຈາກແຮງຂາຍເນີ້ຍກົດດັນລາຄາລົງຫັ້ນກໍໄດ້ເນາະ. ແຕ່ວ່າເປັນຫຍັງເນາະ ບາງອັນໃນຊ່ວງນີ້ຈຶ່ງວ່າດັນລາຄາຂຶ້ນ? ເບິ່ງຈາກກອບນີ້ເນາະ ມັນກໍຈະມີຊ່ວງຊື້ເດ້. ເວົ້າງ່າຍໆ ຄືເວລາທີ່ຄົນໄປຊື້ຄຳໜ້າຮ້ານ ມັນກໍຈະມີທັງຄົນທີ່ແບບຊື້ 100 ບາດ ຊື້ 10 ບາດຊີ້ນະ ມັນກໍຈະບໍ່ຄືກັນເນາະ. ແຕ່ວ່າພາຍໃນຊ່ວງສັ້ນນັ້ນ ເຮົາກໍບໍ່ສາມາດທີ່ວ່າ ໂອ້ ດຽວນີ້ນີ້ຄົນມາຊື້ 100 ບາດແລ້ວ ລາຄາມັນຕ້ອງລ່ວງເນາະ. ເຮົາບໍ່ໄດ້ເຫັນແບບນັ້ນເດ້ ຄັນເຮົາເຫັນແບບນັ້ນມັນກໍໂອເຄຫັ້ນນະ. ໂອເຄເນາະ ໂອ້ ບໍ່ທັນແລ້ວບາດນີ້ ມົວແຕ່ເວົ້າເດ້ເນາະ. ໂຕນີ້ກໍຄືຂາຍໄດ້ໃດເນາະ ໂຕນີ້ນະ ຄືຂາຍໄດ້ເລີຍ. ໂຕນີ້ນີ້ສາມາດຂາຍໄດ້ເຖິງ 95 ເລີຍເນາະ. ເອົ້າ ຮູ້ໄດ້ຈັ່ງໃດເນາະ? ເບິ່ງຈາກໂຊນເນາະ ເບິ່ງຈາກໂຊນໃນຊ່ວງນີ້. ເວົ້າງ່າຍໆແຫຼະພວກເຈົ້າ ເວລາທີ່ຕະຫຼາດມັນຂຶ້ນສູງຫຼາຍເທົ່າໃດນະ ໂອກາດຂາຍນະຍິ່ງສູງກ່ອນທີ່ຈະຊື້ໄດ້. ເພາະຫຍັງ? ການລົງທຶນນະ ຫຼາຍໆຄົນຈະມັກໄປຂາຍໃນລາຄາທີ່ສູງແທ້ເກັບກຳໄລ. ຖ້າວ່າຂາຍໃນລາຄາທີ່ຕ່ຳໄດ້ກຳໄລໜ້ອຍ. ຄືຕົວຢ່າງ ຊື້ທອງຄຳເນາະ ບາດລະ 20 ລ້ານ ໄປຂາຍບາດລະ 57 ລ້ານເນີ້ຍ ກຳໄລຢູ່ທີ່ 37 ລ້ານພຸ້ນໃດ໋ ຕໍ່ບາດໜຶ່ງເນາະ. ມັນເປັນແບບນັ້ນເນາະ ເວລາລົງທຶນຫັ້ນນະ ບໍ່ວ່າພຽງແຕ່ເທຣດເນາະ ບໍ່ວ່າເຈົ້າຈະຊື້ເກັບກໍຕາມເນາະ ພະຍາຍາມເນາະ ຊື້ໃນລາຄາທີ່ຕ່ຳທີ່ສຸດໄວ້ໂລດ. ແລ້ວກໍເວລາທີ່ເຈົ້າວິເຄາະກຣາຟເນາະ ເຈົ້າກໍເບິ່ງຈາກກຣາຟ ມັນມີການຫັກໂຕປິດໂຕຂຶ້ນຫຼາຍສ່ຳໃດຊີ້ນະ. ເອົາ ຊິຂຶ້ນອີກບໍ່ນີ້? ໂອ້ຍ ໄປຊ້າພຸ້ນເນາະ. ດຽວປ່ຽນກຣາຟກ່ອນຊະ ອາດຈະໄດ້ລໍແດ່ ເວລາກໍຊິໝົດປະ. ໂອເຄທຸກຄົນເນາະ ດຽວເຂົ້າມາທີ່ກຣາຟສຸຍເບິ່ງເນາະ. ຖືວ່າໃນຊ່ວງນີ້ກໍຈະໂອກາດເຂົ້າຊື້ໄດ້ຢູ່ນີ້ ເບິ່ງແຕ່ຈາກທີ່ລາຄາລ່ວງລົງມາເນາະ ຈາກໃນຊ່ວງເກົ່າທີ່ວ່າຂຶ້ນໄປນີ້ກໍລ່ວງລົງມາຫຼາຍຢູ່. ນີ້ ຈາກກອບເນາະ ດັນຂຶ້ນກ່ອນລະ. ເວລາໄປເນັ້ນເນາະ ຢາກໃຫ້ທຸກຄົນເນັ້ນແບບນີ້ເລີຍ ວິນເຣດມັນຈະສູງເນາະ. ເຄຍບໍ່ໃຫ້ເສຍເວລາ ປະຢັດເວລາໄປໜ້ອຍໜຶ່ງ. ໂອເຄເນາະ ດຽວເຮົາຈະມາເຂົ້າທີ່ໂຊລານາ ອອເດີໜຶ່ງເນາະ ອອເດີຖັດໄປນີ້ ຖືວ່າເປັນກອບສັ້ນໃຫ້ເຮົາໄດ້ເຂົ້າຢູ່ເນາະ ໃນຊ່ວງນີ້ເດ້ ຄືໃນຊ່ວງນີ້ກໍຊວນຂາຍແລ້ວໄດ໋ນີ້ ຖ້າວ່າຫຼິ້ນຊ່ວງສັ້ນເນາະ ແຕ່ວ່າ 2 ນາທີ 5 ນາທີຊີ້ນະ ກໍຄືຈະເໝາະເລີຍ ກຽມຂາຍໄດ້ເລີຍເນາະ ເພາະວ່າຫຍັງ ຊື້ໃນຊ່ວງນີ້ມາຂາຍໃນຊ່ວງນີ້ກໍກຳໄລແລ້ວຊີ້ນະ. ຖ້າວ່າເຮົາລົງທຶນໃນລາຄາເຮົາເຫັນວ່າ ໂອ້ ນີ້ກອບນີ້ກໍເລີ່ມມີຄົນເທຂາຍແລ້ວ ເຮົາກໍໄປຕັ້ງຂາຍນຳເຂົາກໍໄດ້ເນາະ. ໂອເຄເນາະ ຄືໃນກອບນີ້ກໍຈະສາມາດຂາຍໄດ້ເຖິງ 95 ເລີຍເນາະ. ອ້າວ ດັນລາຄາຂຶ້ນກ່ອນແລ້ວບັດນີ້. ໂອ້ ຢາກວ່າຢູ່ໄດ໋ເນາະ ແຕ່ຖາມວ່າວິນເຣດຂາຍຍັງສູງຢູ່ບໍ່ ກໍຈະສູງຢູ່ເນາະ ແຕ່ວ່າດີແທ້ກໍໃຫ້ມັນຈຳຢູ່ໃນຊ່ວງນີ້ແຫຼະ. ເວລາຖ້າເຂົ້າເນາະ ພະຍາຍາມເນາະ ຕິດຕາມເບິ່ງຈາກກຣາຟໜ້ອຍໜຶ່ງເນາະ ຫຼືວ່າເວລາທີ່ມັນເຄື່ອນທີ່ເນາະ ພະຍາຍາມເນາະ ເບິ່ງຈາກໂຊນລາຄາ ນະ ປັດຈຸບັນ. ຖ້າວ່າມັນກາຍຖານທີ່ເຮົາໝາຍໄວ້ລະ ເຮົາກໍຊະລໍໄວ້ກ່ອນເນາະ. ໂອ້ ເສຍດາຍອໍເດີນີ້ຂະໜາດ ຊິເນັ້ນໄວ້ໃຫ້ນີ້ກໍແດ່ກໍບໍ່ໄດ້ເນາະ ຂະໜາດວ່າອອກ 5 ວິແລ້ວໄດ໋ຫັ້ນ. ໂດຍສະເພາະທີ່ຕະຫຼາດເລີ່ມຕິດໄຊເວເນາະ ເຮົາຕ້ອງໄດ້ເບິ່ງໃຫ້ດີເນາະ ເຮົາຕ້ອງໄດ້ເບິ່ງຈາກຖານນັ້ນໃຫ້ດີ. ຖ້າວ່າມັນກາຍຖານລາຄາເຮົາໄປ ເຮົາກໍຊະລໍໄປກ່ອນເນາະ. ຄືໃນຊ່ວງນີ້ແຮງຂາຍເລີ່ມລົງມາແຮງ. ໂອເຄເນາະ ຖ້າວ່າມີແຮງຊື້ດັນລາຄາຂຶ້ນອີກໜ້ອຍໜຶ່ງນີ້ ກໍຄືເຮົາຈະຂາຍມາອີກຈັງຫວະໜຶ່ງເລີຍ. ອ້າວ ດັນອີກບໍ່ ດັນອີກບໍ່? ໂອເຄທຸກຄົນເນາະ ອໍເດີນີ້ກໍຄືຂາຍເດີ ຫັນບໍ່? ໂອ້ ຮັບລົງມາກ່ອນຊ້ຳບາດນີ້. ນີ້ແຫຼະເນາະ ຊ່ວງໄຊເວ. ແຕ່ວ່າຄືໃນກໍລະນີທີ່ຈະເຂົ້າແບບນີ້ນີ້ ຕ້ອງໄດ້ເນັ້ນໜ້ອຍໜຶ່ງເດີ ຕ້ອງໄດ້ເນັ້ນໜ້ອຍໜຶ່ງ ເພາະວ່າເວລາທີ່ມັນປັບປ່ຽນຖານໄປ ມັນຈະອັນຕະລາຍທີ່ສຸດເນາະ. ສະນັ້ນເວລາທີ່ເຮົາເຂົ້າເນີ້ຍ ເຮົາຕ້ອງໄດ້ເນັ້ນໜ້ອຍໜຶ່ງເດີທຸກຄົນ ເບິ່ງວ່າມັນຍັງຢູ່ໃນໂຊນທີ່ເຮົາເຂົ້າຢູ່ບໍ່ເນາະ. ຄືຕົວຢ່າງວ່າ ຄືໃນຊ່ວງນີ້ເນາະ ທີ່ຂ້ອຍກົດອອກມາ 200 ນີ້ນະ ອອກມາ 200 ນີ້ນະເນາະ ທີ່ວ່າຈະເປັນອໍເດີໝັ້ນໃຈໃຫ້ກັບຂ້ອຍນີ້ ກໍຄືເຮົາມາເບິ່ງວ່າ ອ້າວ ດຽວນີ້ນີ້ມັນຢູ່ໃນໂຊນບໍ່? ຖ້າວ່າມັນບໍ່ໄດ້ຢູ່ໃນໂຊນ ມັນຫຼຸດໂຊນລົງມາແລ້ວຊີ້ນະ ອ້າວ ລະເຮົາຕ້ອງກັບມາເບິ່ງໂຊນໃໝ່ເດ້ ເບິ່ງວ່າ ໂອ້ ດຽວນີ້ນີ້ມັນຢູ່ໃນຊ່ວງໂຊນຊື້ໃດຊີ້ນະ ເຈົ້າຈະຂາຍນີ້ບໍ່ໄດ້ເດ້ເນາະ ຈະຕ້ອງປັບປ່ຽນໃຫ້ມັນທັນ. ຄືໃນຊ່ວງນີ້ນີ້ເປັນຫຍັງເນາະ ມັນຈຶ່ງວ່າຍັງດັນລາຄາກັບມາໃຫ້ຂ້ອຍຢູ່ ເພາະວ່າໃນຊ່ວງໃນກອບນີ້ເນາະ ຕະຫຼາດເນີ້ຍມັນຍັງຢູ່ໃນຊ່ວງໂຊນເຂົາຂາຍເນີ້ຍຫຼາຍກ່ອນຊື່ໆເນາະ ມັນຈຶ່ງວ່າດັນລາຄາລົງໃຫ້ໄດ້. ແຕ່ວ່າເວລາທີ່ວ່າເຈົ້າເຂົ້າເນາະ ແລ້ວກໍເຈົ້າຈັດການຄວາມສ່ຽງນະ ເຈົ້າຕ້ອງເບິ່ງໃຫ້ລະອຽດເລີຍ ບໍ່ຊັ້ນນີ້ ເຈົ້າຖືກຄູ່ແຂ່ງເນີ້ຍກິນລຽບເນາະ. ຫຼືເວົ້າງ່າຍໆກໍຄື ໃນກໍລະນີແບບນີ້ເນາະ ຖ້າວ່າຍອມຮັບຄວາມສ່ຽງບໍ່ໄດ້ເນາະ ກໍຄືແນະນຳໃຫ້ລໍຈັງຫວະຕະຫຼາດກ່ອນ ບໍ່ຊັ້ນນີ້ເວລາທີ່ເຈົ້າເຂົ້າ ຕະຫຼາດເລີ່ມປັບປ່ຽນຖານ ເລີ່ມປັບປ່ຽນແນວທາງໄປນະ ມັນຈະເຮັດໃຫ້ເຈົ້າເນີ້ຍຫົວຮ້ອນ ແລ້ວກໍຈະເຮັດໃຫ້ເຈົ້າເນີ້ຍເທຣດເສຍເນາະ. ສຳຄັນຄືຕ້ອງເບິ່ງຈາກຖານລາຄາເນາະ ປັດຈຸບັນເນາະ ວ່າມັນຫຼິ້ນຢູ່ໃນຊ່ວງໃດ. ຖ້າວ່າໃນຊ່ວງນີ້ນີ້ ໃນກອບເນີ້ຍ ເຂົາຊື້ເນີ້ຍເປັນຈຳນວນຫຼາຍກ່ອນ ເຈົ້າກໍໄປລໍຊື້ຢູ່ໃນຊ່ວງນັ້ນ ເຈົ້າກໍລໍຊື້ ຫຼືວ່າເຂົ້າຊື້ໄປເລີຍຊີ້ນະເນາະ ຄວາມໝາຍ. ຄືໃນຊ່ວງນີ້ນີ້ ຖາມວ່າໂອກາດຂາຍໄດ້ບໍ່ນີ້ ນ້ອຍສຸດລະເນາະທີ່ຈະຂາຍໄດ້ ເພາະວ່າຫຍັງເນາະ ຄົນມັນເທຂາຍລົງມາຫຼາຍລະ ລາຄາມັນຫ່າງກັນຫຼາຍແບບນີ້ນະ ຄົນທີ່ກຽມເຂົ້າຊື້ເນີ້ຍຈະມີລະ. ຄືຕົວຢ່າງ ດຽວນີ້ລາຄາຄຳ 45 ຊີ້ນະ ຈະມີນ້ອຍຄົນສຸດທີ່ຈະຂາຍ ສ່ວນຫຼາຍຈະຊື້ຫຼາຍກ່ອນເນາະ. ໜ້າຈະບໍ່ທັນແລ້ວເນາະ ເຫັນບໍ່ ມັນເລີ່ມດັນ ເລີ່ມດັນແລ້ວເດເນາະ. ຫຼືເວົ້າງ່າຍໆກໍຄື ຖ້າໃຜທີ່ບໍ່ຢາກຈະຫຍຸ້ງຍາກເນາະ ເລື່ອງການຈັບຈັງຫວະຕະຫຼາດ ພະຍາຍາມເນາະ ມາຊື້ໃນລາຄາທີ່ຕ່ຳໄວ້ເນາະ ແລ້ວເພື່ອຄວາມໝັ້ນໃຈວ່າໃນຊ່ວງນັ້ນມີຄົນເຂົ້າຊື້ຫຼາຍບໍ່ ເຈົ້າກໍເບິ່ງຈາກການຫັກໂຕຂຶ້ນ ຫຼືວ່າປິດໂຕຂຶ້ນຂອງກຣາຟຫັ້ນເນາະ ເຈົ້າຈະຂາຍກໍເຊັ່ນກັນເນາະ ເພາະວ່າເຈົ້າລົງທຶນໃນລາຄານະ ລາຄາລ່ວງເຈົ້າມີກຳໄລໃດ໋ ລາຄາຂຶ້ນເຈົ້າຊື້ເຈົ້າມີກຳໄລ. ມັນບໍ່ແມ່ນວ່າ ອ້າວ ຂ້ອຍລາຄາຂຶ້ນສູງແລ້ວຂ້ອຍກໍຍັງຊື້ຢູ່ ຂ້ອຍຈະມີກຳໄລ ມັນບໍ່ແມ່ນເນາະ ເພາະວ່າເຮົາລົງທຶນໃນລາຄາ ເຮົາວິເຄາະຟິວເຈີເນີ້ຍ ມັນຈະຕ້ອງໄດ້ເນັ້ນໜ້ອຍໜຶ່ງເນາະ. ຖືວ່າຮອບນີ້ນີ້ເຈີຕະຫຼາດຄ່ອນຂ້າງວ່າຜັນຜວນແດ່ເນາະ ເພາະວ່າໃນຊ່ວງເຮົາເຂົ້າກະຖານລາຄາຄ່ອນຂ້າງວ່າໃກ້ກັນແດ່ເນາະ ຖືກກົດດັນລາຄາມາສອງອໍເດີ ກໍຖືວ່າກຳໄລມາຢູ່ເນາະ. ເດ ມັນຈະເລີ່ມດັນ ດັນ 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 ດັນ. ເວລາທຸກຄົນເຂົ້າກໍເຊັ່ນກັນເນາະ ພະຍາຍາມເນັ້ນເອົາເນາະ. ສຳຄັນຄືບໍ່ຢາກໃຫ້ຢູ່ດົນໃນຕະຫຼາດຫັ້ນແຫຼະທຸກຄົນເນາະ ອັນນີ້ຄືຈຸດສຳຄັນເລີຍ. ຄືຕົວຢ່າງວ່າເຈົ້າມີງົບປະມານ 100 ຫຼຽນ 30 ຫຼຽນ ຫຼືວ່າ 10 ຫຼຽນເນາະ, ແຕ່ເຈົ້າຢາກຈະໄດ້ກຳໄລມື້ໜຶ່ງມື້ລະ 50 ຕົວຢ່າງ ເຈົ້າກໍມາເນັ້ນເບິ່ງເນາະ, ເອົາ 10 ຫຼຽນເຈົ້ານຳມາບໍລິຫານ ແລ້ວກໍມາເນັ້ນທີລະໜຶ່ງອໍເດີ. ຄືຕົວຢ່າງວ່າພາຍໃນຊົ່ວໂມງນີ້ນີ້ ເຈົ້າເຫັນວ່າໃນກອບ ຫຼືວ່າໃນຈຸດໂຊນທີ່ເຈົ້າຈະເຂົ້າໄດ້ເນີ້ຍ ຢູ່ໃນສ່ວນຂອງລາຄາ 2000 ຕົວຢ່າງ ເຈົ້າກໍໄປລໍເຂົ້າໃນລາຄາ 2000 ຫັ້ນ, ເຈົ້າໄປຕັ້ງໝາຍຈຸດໄວ້ ແລ້ວກຣາຟມັນໄປຮອດແລ້ວເຈົ້າກໍເຂົ້າ. ມັນເປັນແບບນີ້ດະ ຄ້າຍໆຄືໃຜທີ່ວ່າຊື້ຄຳໃນອີຊິໂກເນາະ ຈະຮູ້ເນາະ ເວລາເຈົ້າເບິ່ງກຣາຟພໍ ແຕ່ວ່າໂຕນີ້ເນາະ ມັນບໍ່ສາມາດຕັ້ງຊື້ຕັ້ງຂາຍໄດ້ເນາະ, ຖ້າວ່າມັນຕັ້ງຊື້ຕັ້ງຂາຍໄດ້ເນີ້ຍ ກໍຍິ່ງຈະດີເລີຍເນາະ. ແລ້ວກໍຄືອໍເດີນີ້ກໍເຊັ່ນກັນເນາະ, ເປີເຊັນຊື້ນີ້ກໍຈະສູງກ່ອນ. ຈະຊື້ໄປອໍເດີໜຶ່ງ. ຮູ້ໄດ້ຈັ່ງໃດຄືວ່າຈະຊື້ນີ້ຫຼາຍກ່ອນ? ນີ້ເນາະ ຄືເບິ່ງຈາກການຫັກໂຕເນາະ ເຂົ້າຕາມ ເວົ້າງ່າຍໆຊະເນາະ ຄືຂ້ອຍຈະເຂົ້າຕາມເນາະ. ແຕ່ວ່າເພື່ອຄວາມແມ່ນຍຳແລ້ວກໍປອດໄພເນີ້ຍ ກໍຄືໃຫ້ເບິ່ງຈາກແນວໂນ້ມຕະຫຼາດເນາະ ໂຕຈິງເນາະ, ເບິ່ງຈາກກຣາຟໂຕຈິງ ເວົ້າງ່າຍໆຊະ ເບິ່ງຈາກກຣາຟໂຕຈິງວ່າໃນຊ່ວງນັ້ນນີ້ ກຣາຟເນີ້ຍຫັກໂຕຂຶ້ນຫຼາຍບໍ່ ປິດໂຕຂຶ້ນຫຼາຍບໍ່ເນາະ. ຖ້າວ່າກຣາຟເນີ້ຍ ເບິ່ງຈາກໂຕຈິງແລ້ວ ກຣາຟເນີ້ຍປິດໂຕຂຶ້ນຫຼາຍກ່ອນເນາະ ເຮົາກໍຈຶ່ງໄປເຂົ້າຊື້ເນາະ. ແຕ່ຖ້າວ່າໃນກໍລະນີນີ້ຂ້ອຍຍອມຮັບຄວາມສ່ຽງໄດ້ເນາະ, ຂ້ອຍບໍ່ຢາກເບິ່ງກຣາຟ ເຮົາກໍເບິ່ງຈາກແນວໂນ້ມນີ້ ວິນເຣດມັນກໍສູງກ່ອນຢູ່ແລ້ວເນາະ. ພໍເຂົ້າໃຈປັບໃຊ້ບໍ່ທຸກຄົນ? ໃນກອບໃດບໍ່ແຂງແຮງເນາະ ມີແຕ່ຈຸດດຽວກໍບໍ່ຟ້າວເຂົ້າເນາະ ຖ້າວ່າຍອມຮັບຄວາມສ່ຽງບໍ່ໄດ້. ແຕ່ຖ້າວ່າຍອມຮັບຄວາມສ່ຽງແບບ 5 ຫຼື 10% ໄດ້ເນາະ ກໍຄືເຂົ້າຕາມໄປເລີຍເນາະ ວິນເຣດມັນຈະສູງເນາະ. ນີ້ ອໍເດີນີ້ກໍຍັງຊື້ໄດ້ນີ້ ແຕ່ວ່າບໍ່ທັນແລ້ວເນາະ. ພໍເຂົ້າໃຈປັບໃຊ້ບໍ່? ຄືວ່າເຮົາວິເຄາະມາທຸກອໍເດີຕາມເກນເບິດເລີຍໄດ໋ ວິທີນີ້ນະເນາະ. ທຸກຄົນລອງເອົາໄປ ຂໍໂທດເນາະ ລອງເອົາໄປສຶກສາກັບເດໂມກ່ອນກໍໄດ້ເນາະ ມັນຈະມັນຂະໜາດແຫຼະ. ໃນສ່ວນໃດທີ່ກົດດັນລາຄາລົງ ໄປສັງເກດເບິ່ງໂລດເນາະ ໃນສ່ວນໂຊນມັນກໍຈະມີສ່ວນໂຊນຂາຍນຳເດັ່ນໜ້ອຍໜຶ່ງເນາະ. ຄັນເວົ້າງ່າຍໆ ຖານລາຄາມັນຢາກໃກ້ກັນເນາະ. ພໍເຂົ້າໃຈກັນບໍ່ເນາະ ຫຼືວ່າໃຜທີ່ເທຣດນຳເນາະ ມີກຳໄລບໍ່? ຄ່ອນຂ້າງວ່າຢາກຈະສະວິງແດ່ເນາະ ໂມງນີ້. ຫາກໍເຂົ້າມາ ຫາກໍເຂົ້າມາ. ໂອເຄເນາະ ດຽວຮອບນີ້ເນາະ ດຽວຂ້ອຍຈະຫາໂຈະໄວ້ກ່ອນເນາະ ເພາະວ່າໃນສ່ວນນີ້ນີ້ກະເຮົາຈະຮັກສາກຳໄລໄວ້ກ່ອນເນາະ. ຂ້ອຍກະກຳໄລເຫຼືອຢູ່ທີ່ 98 ໃນຈັງຫວະນີ້ເນາະ. ກໍຄືຢາກໃຫ້ທຸກຄົນໄດ້ເນັ້ນຫັ້ນແຫຼະເນາະ ໄດ້ເນັ້ນຕາມ ທີ່ຈິງນະ ເວລາທີ່ມີມີດຕິງ ຄືຕົວຢ່າງເນາະ ຄືຂ້ອຍນະ ຂ້ອຍຈະແຄ່ວ່າຈະບອກກັບທີມງານເຮົາທຸກຄັ້ງເລີຍໄດ໋ ວ່າເວລາທີ່ເຮົາມີມີດຕິງຮຽນນຳກັນ ຫຼືວ່າເວລາມີມີດຕິງວິເຄາະຕົວຈິງຫັ້ນນະ ຂ້ອຍຢາກຈະໃຫ້ທຸກຄົນນະຟັງຂ້ອຍຫຼາຍກ່ອນເນາະ ບໍ່ຢາກໃຫ້ເທຣດຕາມເທື່ອ ເພາະວ່າຂ້ອຍຢາກໃຫ້ທຸກຄົນນະໄດ້ເທັກນິກໄປ. ຖ້າວ່າເຈົ້າມົວແຕ່ເທຣດຕາມຂ້ອຍນະ ໃນຫົວເຈົ້າຈະບໍ່ຄິດຫຍັງດອກ ເຈົ້າຈະຄິດແຕ່ວ່າຂ້ອຍຈະອອກອໍເດີທັນກັນບໍ່ເນາະ. ສະນັ້ນເນາະ ເວລາທີ່ວ່າເຮົາມີມີດຕິງສຶກສາ ຫຼືວ່າບໍ່ພຽງແຕ່ມີດຕິງຂ້ອຍເນາະ ພະຍາຍາມເນາະ ຢາກໃຫ້ເນັ້ນເນາະ ສຶກສາຫຼາຍກ່ອນ ແລ້ວເວລາທີ່ເຮົາອອກຈາກຕະຫຼາດນະ ເຮົາກັບໄປຝຶກກັບເດໂມກ່ອນເນາະ ເພາະວິທີນີ້ນະ ມັນຈະເຮັດໃຫ້ເຮົາເກັ່ງຂຶ້ນໄວ. ເວົ້າງ່າຍໆແຫຼະ. ໂອເຄເນາະ ດຽວໂມງນີ້ເຮົາຈະໂຈະກັນໄວ້ກ່ອນເນາະ ເພາະວ່າຕະຫຼາດນີ້ກະເລີ່ມຫຼິ້ນໃນຊ່ວງກອບສັ້ນເນາະ ຖານລາຄາເນີ້ຍກະຄືເລີ່ມໃກ້ກັນຫຼາຍ ກ້າວເຂົ້າສູ່ຊ່ວງໄຊເວຫຼາຍລະເນາະ. ຄືໃນກໍລະນີນີ້ນີ້ ຈະສື່ເຖິງໃຫ້ເຮົາໄດ້ເຂົ້າໃຈອີກຢ່າງໜຶ່ງກໍຄື ກຸ່ມການລົງທຶນເນາະ ທີ່ເຂົ້າມາໝູນວຽນໃນຕະຫຼາດເນາະ ທີ່ມີຜົນຕໍ່ການເຄື່ອນທີ່ຂອງລາຄາເນີ້ຍ ມັນຈະມີຫຼາຍໆຄົນເລີ່ມເຂົ້າມາລົງທຶນລະເນາະ ຫຼືວ່າກຸ່ມນັກລົງທຶນຈະເລີ່ມເຂົ້າມາລະເນາະ. ສະນັ້ນເນາະ ເວລາທີ່ເຮົາເມັດເງິນນ້ອຍເນາະ ເຮົາຕ້ອງລໍຫວານແທ້ໆ ຖ້າວ່າເຮົາຈະເປັນປາຊິວຄືກັນເນາະ ຄືກັນກັບກຸ່ມປາຊິວຄືກັນເນີ້ຍ ຂາດທຶນຍັບ. ເພາະຫຍັງ? ໃນກຸ່ມປາຊິວນັ້ນນະ ທຸກຄົນລ້ວນແລ້ວແຕ່ຕ້ອງການກຳໄລໝົດ ແລະ ເວລາທີ່ຫຼາຍໆຄົນມັນສວນທາງກັນເນາະ ເຈົ້າກໍຊື້ແດ່ ຂ້ອຍກໍຂາຍແດ່ ລາຄາມັນບໍ່ໄດ້ຫ່າງກັນຫຼາຍ ມັນກໍເຮັດໃຫ້ກຣາຟສະວິງ ແລະ ເວລາທີ່ເຈົ້າວິເຄາະເນາະ ບວກກັບເປັນປານ້ອຍຢູ່ແລ້ວນະ ມັນກໍເຮັດໃຫ້ເຮົາໂອກາດຂາດທຶນຫຼາຍກ່ອນ. ສະນັ້ນເນາະ ເຮົາຕ້ອງລໍຫວານແທ້ໆເນາະ. ລໍຫວານຄືແນວໃດ? ກໍຄືທີ່ຂ້ອຍໄດ້ຊີ້ແຈງໄປເນາະ ເບິ່ງຈາກກອບຫັ້ນ ຖ້າວ່າໃນຊ່ວງລຸ່ມສຸດຫັ້ນເນາະ ຫຼືວ່າໃນຊ່ວງກາງໃດໜຶ່ງ ເຫັນວ່າກຣາຟເນີ້ຍປິດໂຕເປັນຫຼັກລະ ໄປລໍເຂົ້າເນາະ. ໂອເຄທຸກຄົນເນາະ ດຽວຮອບນີ້ເຮົາຈະໂຈະກັນໄວ້ກ່ອນເນາະ. ຮອບນີ້ຂ້ອຍກະກຳໄລ ລ້ານປາຍໜ້ອຍໜຶ່ງເນາະ ເນັ້ນແທ້ເນັ້ນວ່າເນາະ. ແລ້ວກໍໃຜທີ່ວ່າອອກອໍເດີເນາະ ຖືກຊ່ວງ ຖືກກົດດັນລາຄາ ດຽວໄວ້ຮອບໂມງຖັດໄປເນາະ ດຽວຂ້ອຍນຳພາວິເຄາະຄືນ. ດຽວເບິ່ງ 9 ໂມງເຄິ່ງເນາະ ດຽວ 9 ໂມງເຄິ່ງ. ໂອເຄທຸກຄົນເນາະ ດຽວອອກຈາກນີ້ເນາະ ໃຜທີ່ວ່າຢາກເນັ້ນກໍໄປຈັບຈັງຫວະເອງກ່ອນເນາະ ດຽວໄວ້ຮອບ 9 ໂມງເຄິ່ງ ດຽວມາພໍ້ກັນ.